ຊິພາ FC ໄດ້ຮັບຊົມນຳກັນ. ເຂດຊົນນະບົດບ້ານເຮົາ ເວລາຂຶ້ນເຮືອນຂຶ້ນຊານຊາວລາວກໍຄືແບບນີ້ເດີທຸກຄົນ ຂຶ້ນແບບນີ້ເລີຍ ແລ້ວກະເອີ້ນຊື່ພີ່ນ້ອງ ແລ້ວກະຮອດເຮືອນຮອດຊານກໍຄື ໂອ້ ສະບາຍດີ ມີຄົນຢູ່ເຮືອນບໍ່? ໂອ້ ປິດປະຕູເນາະ ຈະຢູ່ກັບຜູ້ໃດ? ກັບອ້າຍ. ຜູ້ບ່າວບໍ່? ປ້າ ຜູ້ບ່າວເຈົ້າບໍ່ນ້ອງນີ້ບໍ່? ບໍ່ແມ່ນ. ສະບາຍດີເດີ. ໂດຍ ສະບາຍດີ. ປ້າ ງາມຍ້ອນນ້ອງອາລົມດີເນາະ. ຍ້ອນລາວມີເມຍ. ອໍ ຜູ້ໃດກໍຜ່ານເບິດ. ອໍ ເປັນໃດອ້າຍມາມື້ນີ້ ຖານະເປັນຈັ່ງໃດເນາະ? ໂສດຢູ່ບໍ່ອ້າຍມາມື້ນີ້? ຍັງໂສດ. ຍັງໂສດຢູ່ເນາະ. ມື້ນີ້ກໍຈັດໃຫ້ຕາມຄຳຂໍ FC ໃຫ້ບ່າວບຸນຕາໄປຢ້ຽມໄປຢາມ. ນ້ອງເວົ້າວ່າມາມື້ນີ້ຍັງໂສດຄືເກົ່າເດີທຸກຄົນເອີຍ ບໍ່ມີຄົນຄຸຍ. ບໍ່ແມ່ນເຈົ້າເລືອກບໍ່ນ້ອງ? ບໍ່ໄດ້ເລືອກ. ຄັນຜູ້ບ່າວຄົບກັບເຈົ້ານີ້ ສອງມື້ຜູ້ບ່າວປະເຈົ້າ. ເປັນຫຍັງຄືຜູ້ບ່າວປະໄວແທ້ເຈົ້ານະ? ບໍ່ຮູ້ຄືກັນ. ຢ້ານເຈົ້າຫຼາຍໃຈບໍ່? ຂ້ອຍບໍ່ໄດ້ຫຼາຍໃຈ. ຄັນຜູ້ໃດຮັກຂ້ອຍ ຂ້ອຍກໍຮັກຄືກັນ. ອໍ ເພາະວ່າ FC ຄົນໜຶ່ງຄອມເມັນເນາະວ່າ ສາວໂທນີ້ເລືອກຫຼາຍໂພດຜູ້ບ່າວ ທາງໃດກໍຫຼໍ່ ທາງໃດກໍຫຼໍ່ ເພິ່ນວ່າ. ເຈົ້າເລືອກຜູ້ບ່າວຫຼາຍ. ຂ້ອຍບໍ່ໄດ້ເລືອກ ແຕ່ລາວບໍ່ໄດ້ມັກຂ້ອຍ. ເອົາ ທັກທາຍສະບາຍດີທຸກຄົນ ສະບາຍດີບັນຍາກາດຍາມແລງໆທຸກຄົນເລີຍ. ມື້ນີ້ບ່າວບຸນຕາກະຊິພາ FC ທຸກຄົນທີ່ເຂົ້າມາຕິດຕາມຮັບຊົມມື້ນີ້ ກະຊິພາ FC ໄປຢ້ຽມໄປຢາມສາວໂທພີ່ນ້ອງເອີຍ. ດົນແລ້ວບ່າວບຸນຕາກະບໍ່ໄດ້ໄປຢ້ຽມໄປຢາມນ້ອງ ເພາະວ່ານ້ອງມີແຟນແລ້ວຫຼືຍັງ. ມື້ນີ້ບ່າວບຸນຕາກະຊິຈັດໃຫ້ຕາມຄຳຂໍ FC ຫຼາຍໆຄົນ ໃຫ້ບ່າວບຸນຕາໄປຢ້ຽມໄປຢາມນ້ອງເພິ່ນເດ້ ເພາະວ່ານ້ອງເພິ່ນກະຊິຢູ່ເຮືອນຢູ່ຊານຫຼືບໍ່ມື້ນີ້ພີ່ນ້ອງ. ບ່າວບຸນຕາກະບໍ່ໄດ້ໂທນັດກັບນ້ອງ ກະເລີຍບ່າວບຸນຕາໄປແບບລັບໆທຸກຄົນ. ຈັ່ງໃດກະໄປຕິດຕາມຮັບຊົມນຳກັນລະພີ່ນ້ອງ ໄປ. ອັນນີ້ຈະເປັນເຮືອນຂອງສາວໂທທຸກຄົນ ນີ້ເຮືອນຂອງສາວໂທ. ໜ້າຊິບໍ່ມີຄົນຢູ່ເລີຍພີ່ນ້ອງເອີຍ. ດຽວກະຊິພາ FC ໄດ້ຮັບຊົມນຳກັນ. ເຂດຊົນນະບົດບ້ານເຮົາ ເວລາຂຶ້ນເຮືອນຂຶ້ນຊານຊາວລາວກໍຄືແບບນີ້ເດີທຸກຄົນ ຂຶ້ນແບບນີ້ເລີຍ ແລ້ວກະເອີ້ນຊື່ພີ່ນ້ອງ ແລ້ວກະຮອດເຮືອນຮອດຊານກໍຄື ໂອ້ ສະບາຍດີ ມີຄົນຢູ່ເຮືອນບໍ່? ໂອ້ ງາມແທ້ເດີທຸກຄົນ. ມາມື້ນີ້ກໍໄດ້ພໍ້ນ້ອງຢູ່ເຮືອນຢູ່ຊານ. ເປັນຫຍັງເຈົ້າຄືປິດປະຕູນ້ອງ? ຈະຢູ່ກັບຜູ້ໃດ? ຈະຢູ່ກັບຜູ້ໃດ? ຢູ່ກັບອ້າຍ. ຜູ້ບ່າວບໍ່? ປ້າ ຜູ້ບ່າວເຈົ້າບໍ່ນ້ອງນີ້ບໍ່? ບໍ່ແມ່ນ. ໂອ້ ສົມພໍເນາະ ອັດປະຕູໄວ້ເນາະ. ບໍ່ແມ່ນ ມັນລົມ ແຕ່ວ່າລົມມັນແຮງ. ລົມແຮງ. ລົມແຮງ. ເອີ ສະບາຍດີ. ສະບາຍດີ. ມາແຕ່ດົນເລີຍບໍ່? ຫາກໍມາຮອດນີ້. ອໍ ທຸກຄົນ ເພິ່ນເຫັນບ່ອນໃດເຮືອນຜູ້ສາວ ເພິ່ນມາຈອບຕະຫຼອດເດີທຸກຄົນເດີ. ເມຍບໍ່? ເມຍເຂົາ ເມຍເຂົາ. ເອົາ ອັນນີ້ທີມງານບ່າວບຸນຕາທຸກຄົນເອີຍ ເພິ່ນກະເດີນທາງມາທາງນີ້ ກໍເລີຍເພິ່ນກະແວະມາຫຼິ້ນມາແອ່ນຢູ່ເຮືອນສາວໂທ. ຄັນບໍ່ໄດ້ຫຼິ້ນກໍຄືແບບເຮົາຄຸຍໆທຸກຄົນ. ໂອ້ຍ ຈ້າ ສະບາຍດີເດີ. ໂດຍ ສະບາຍດີ. ປ້າ ງາມແທ້ມື້ນີ້ ງາມຍ້ອນນ້ອງອາລົມດີເນາະ. ກິນເຂົ້າກິນນ້ຳແລ້ວບໍ່ອ້າຍມາມື້ນີ້? ກິນໄດ້ຖືກໝວກ ຖືກໝວກຢູ່ນະ. ກິນແລ້ວ. ກິນອາຫານຫຍັງ? ບໍ່ມີອາຫານກິນ ກິນແຕ່ ຮະ ບໍ່ມີອາຫານກິນ ກິນ ກິນ ກິນຫຍັງ? ບໍ່ມີອາຫານກິນ ກິນ ກິນນະ. ໄດ້ອາຫານຫຍັງກິນມື້ນີ້? ບໍ່ມີແນວກິນ. ບໍ່ມີແນວກິນ ກິນ ກິນ. ນີ້ພາສາລາວ. ບໍ່ມີອາຫານຫຍັງກິນ ກິນແຕ່ໜູ. ເອີ ບໍ່ມີຫຍັງອາຫານກິນ ກິນ ກິນແຕ່ໜູ. ໂອ້ຍ ຄັກເນາະ. ບໍ່ ສາວໂທ ເປັນຫຍັງອ້າຍມາມື້ນີ້ເຈົ້າຄືແປກເລີຍ ອ້າຍເຫັນເຈົ້າ ເພາະວ່າມາປົກກະຕິກໍຄືນ້ອງບໍ່ໄດ້ນຸ່ງຊຸດແບບນີ້ເດ້ ມາມື້ນີ້ຊຸດດຳເລີຍ. ນ້ອງຊິເອົາຜົວເລີຍບໍ່? ເປັນຫຍັງ? ກະນຸ່ງດຳມັນ ກໍຄືຜູ້ບ່າວມາຫາເຈົ້າ ຄືຊຸດດຳຄືກັນ ກໍເລີຍເຈົ້າມານຸ່ງຊຸດດຳ ເບິ່ງນະ ຊຸດດຳ. ບໍ່ແມ່ນນະ ນ້ອງບໍ່ຮູ້ນະ ນ້ອງມັກກະນຸ່ງກ່ອນ. ໜ້າຈະເປັນຄູ່ກັນແນ່ນອນເດ້. ໄດ້ບໍ່ ຜູ້ບ່າວຊຸດນີ້ບໍ່? ຜ່ານບໍ່? ມີຜ່ານ. ຮະ? ບໍ່ຜ່ານຫຍັງ? ບໍ່ຜ່ານຍ້ອນລາວມີເມຍລະວ່າ ບໍ່ຈັ່ງໃດ? ບໍ່ຜ່ານຍ້ອນລາວມີເມຍ. ອໍ ຖາມແລ້ວ ບຸຕາ ຖາມແລ້ວ ເຂົາວ່າສາມຄົນ ຖາມມີເຈົ້າ ແລ້ວກໍມີຂ້ອຍ ມີບ່າວວົງ ໃຫ້ເລືອກໃຜ? ຖາມແລ້ວກີ້ນີ້ ລາວເລືອກຜູ້ໃດລະວະ? ເອີ ລາວເວົ້າລາວຕິມີເມຍວະ. ເອີ ບໍ່ເລືອກໃຜເລີຍນະ. ຄັນລາວບໍ່ມີເມຍນີ້ຜ່ານເນາະ. ຜູ້ໃດກໍຜ່ານເບິດ. ອໍ ຜູ້ໃດກໍຜ່ານໝົດ. ກໍສົມມຸດວ່າຜູ້ບ່າວ ມາແຕ່ບ້ານອື່ນເດ້ ຄັນອາຍຸໃຫຍ່ສ່ຳນີ້ຜ່ານບໍ່? ຜ່ານເນາະ ໝວກແດງກໍຜ່ານແລ້ວນະເນາະ. ໂອ້ຍ ພີ່ນ້ອງ ກໍດົນແລ້ວບໍ່ໄດ້ໄປຢ້ຽມໄປຢາມສາວໂທ ຄິດຮອດສາວໂທ. ເປັນຈັ່ງໃດອ້າຍມາມື້ນີ້ ຖານະເປັນຈັ່ງໃດເນາະ? ຮະ? ນາຍໄປ ນາຍໄປ ກິນລຳກໍຢ່າເອົາໄປກິນ ຍັງໂສດຢູ່ບໍ່ອ້າຍມາມື້ນີ້? ຍັງໂສດ ຍັງໂສດຢູ່ເນາະ. ອໍ ອາລົມດີອີ່ຫຼີເຈົ້າ ເຈົ້າກິນຫຍັງນ້ອງ? ບໍ່ແມ່ນເຈົ້າກິນມະເຂືອບໍ່? ໂອ້ຍ ພີ່ນ້ອງເອີຍ ມາຢ້ຽມມາຢາມສາວໂທກະອາລົມດີຕະຫຼອດ. ສາວໄທໄປໃສມື້ນີ້ຄືບໍ່ເຫັນມາ? ໄປກ່ຽວເຂົ້າ ໄປກ່ຽວເຂົ້າ ໄປຮັບຈ້າງບໍ່? ບໍ່ແມ່ນ ໄປໃສ? ໄປຊ່ອຍ ໄປຊ່ອຍເຂົາເຈົ້າ ຊ່ອຍ ຄືລາວເວົ້າດີ ຊ່ອຍຫຍັງ? ບໍ່ ສາວໂທ ອ້າຍມາຢ້ຽມມາຢາມເຈົ້າຕອນນັ້ນ ນ້ອງໄປໃສຄືບໍ່ເຫັນຢູ່ເຮືອນສອງມື້? ອ້າຍມາຢ້ຽມມາຢາມເຈົ້າ ໄປກ່ຽວເຂົ້າ ໄປກ່ຽວເຂົ້າບໍ່? ໄປຮັບຈ້າງບໍ່ນ້ອງ? ແມ່ນ ວັນໜຶ່ງເທົ່າໃດເຂົາເຈົ້າຈ້າງຢູ່ບ້ານນ້ອງ? ວັນລະແສນ ວັນລະແສນ ສອງມື້ ສອງວັນກໍຄືໄດ້ 200,000 ກີບ. ອໍ ໄດ້ເງິນ ມາກໍໄປເທື່ອດຽວ ເທື່ອດຽວບໍ່? ເທື່ອດຽວ ໄດ້ເງິນແລ້ວ ນ້ອງຢາກຊື້ຫຍັງ? ຕອນນີ້ໝົດແລ້ວເງິນ ໝົດແລ້ວ ໄປໃສຄືເບິດໄວແທ້? ຊື້ຢາ ແລ້ວກະຊື້ບັດໂທລະສັບໄດ້ເບິດ. ຊື້ຢາໝາບໍ່? ບໍ່ແມ່ນ ຊື້ຢາ ຢາເປັນໄຂ້. ໂອ້ ພີ່ນ້ອງ ບໍ່ແມ່ນຢາເປັນໄຂ້ເດີ ຢາດີໄຂ້ເນາະ. ແມ່ນ ໂອ້ ສາວໂທແຕ່ງຕົວມື້ນີ້ງາມເດີທຸກຄົນເດ້. ຂ້ອຍລະຄິດວ່າສາວໂທຊິໄປທ່ຽວບຸນຊ່ວງເຮືອເມືອງເຊໂປນ ບໍ່ໄປບໍ່? ບໍ່ເຄີຍໄປບໍ່ເມືອງເຊໂປນ ເຄີຍເຫັນບໍ່? ບໍ່ເຄີຍ ບໍ່ເຄີຍເຫັນເລີຍ ເຄີຍເຫັນແຕ່ເມືອງນອງ. ອໍ ທຸກຄົນເດ້ ຄິດຮອດສາວໂທຫຼາຍ ກໍເລີຍມື້ນີ້ກໍຈັດໃຫ້ຕາມຄຳຂໍ FC ໃຫ້ບ່າວບຸນຕາໄປຢ້ຽມໄປຢາມ. ນ້ອງເວົ້າວ່າມາມື້ນີ້ຍັງໂສດຄືເກົ່າເດີທຸກຄົນເດ້ ບໍ່ມີຄົນຄຸຍ. ບໍ່ແມ່ນເຈົ້າເລືອກບໍ່ນ້ອງ? ບໍ່ໄດ້ເລືອກ. ຄັນຜູ້ບ່າວຄົບກັບເຈົ້ານີ້ ສອງມື້ຜູ້ບ່າວປະເຈົ້າ. ເປັນຫຍັງຄືຜູ້ບ່າວປະໄວແທ້ເຈົ້ານະ? ບໍ່ຮູ້ຄືກັນ ຢ້ານເຈົ້າຫຼາຍໃຈບໍ່? ຂ້ອຍບໍ່ໄດ້ຫຼາຍໃຈ ຄັນຜູ້ໃດຮັກຂ້ອຍ ຂ້ອຍກໍຮັກຄືກັນ. ອໍ ແບບໃດຄືຮັກ ແບບໃດຄືຮັກນະ? ເພາະວ່າ FC ຄົນໜຶ່ງຄອມເມັນເນາະວ່າ ສາວໂທນີ້ເລືອກຫຼາຍໂພດຜູ້ບ່າວ ທາງໃດກໍຫຼໍ່ ທາງໃດກໍຫຼໍ່ ເພິ່ນວ່າ. ເຈົ້າເລືອກຜູ້ບ່າວຫຼາຍ. ຂ້ອຍບໍ່ໄດ້ເລືອກ ແຕ່ລາວບໍ່ໄດ້ມັກຂ້ອຍ. ຜູ້ໃດລາວນະ? ຮະ? ເວລາເວົ້ານີ້ຕ້ອງຍິ້ມຕະຫຼອດ ຫົວຕະຫຼອດເນາະ. ແມ່ນ ມີຄວາມສຸກຕະຫຼອດເລີຍ. ຖ້າຜູ້ໃດເອົາເຈົ້ານີ້ບໍ່ຜິດຫວັງເດ້ ໜ້າຊິບໍ່ເຄີຍຜິດກັນແນ່ນອນ. ອີ່ຫຼີ ເວລາຜິດກັນໜ້ອຍດຽວ ຖຽງກັນໜ້ອຍດຽວ ເຈົ້າກໍຄືຍິ້ມໃສ່ກະເຊົາເລີຍ. ໂອ້ ພີ່ນ້ອງເອີຍ ງາມເດີພີ່ນ້ອງ ສາວໂທໝູ່ບ້ານແກ້ງອາລ່ອງ ຊົນເຜົ່າມັງກອງ ເມືອງນອງ ແຂວງສະຫວັນນະເຂດເດີພີ່ນ້ອງເອີຍ. ສາວແກ້ງອາລ່ອງ ມີແຕ່ຄົນຈົບໆງາມໆ. ເປັນຈັ່ງໃດໝູ່ຄູ່ຂອງນ້ອງທີ່ໄປເຮັດງານຢູ່ນະຄອນຫຼວງວຽງຈັນ ກັບບ້ານເລີຍບໍ່? ກັບແລ້ວ. ສາວເພີກໍກັບເລີຍບໍ່? ກັບແລ້ວ. ອໍ ເຂົາເຈົ້າໄດ້ເງິນຫຼາຍບໍ່? ບໍ່ຮູ້ ບໍ່ຮູ້. ສາວຈັງເດ? ສາວຈັງກໍກັບແລ້ວ ກັບແລ້ວ ກັບແລ້ວ. ອໍ ກໍຄືສາວຈັງກໍຄືມານອນຈຸດນີ້ບໍ່? ແມ່ນ. ອໍ ສະແດງວ່ານ້ອງນອນຢູ່ນີ້ຄືສາມຄົນເນາະ? ສາມຄົນກັບ ສາວໄທ ສາວຈັງກັບເຈົ້າ. ອໍ ຄັນສາວໄທເອົາຜົວກໍຄືເຈົ້າກັບສາວຈັງ. ໂອ້ ທຸກຄົນເອີຍ ອັນນີ້ຈະເປັນຫ້ອງນອນສາວໂສດ ເບິ່ງທຸກຄົນ ຫ້ອງນອນສາວໂທ ສາວໄທ ສາວຈັງ. ບ່າວຕາດົນບໍ່ໄດ້ໄປຢ້ຽມໄປຢາມນ້ອງ ເກືອບເປັນເດືອນແລ້ວເນາະ ບໍ່ໄດ້ໄປຫາເຈົ້າເນາະ. ແມ່ນ. ໄປຫາຕອນນັ້ນກໍສອງມື້ ໄປຫາເຈົ້າ ເຈົ້າໄປຕະຫຼອດເລີຍ. ບາງມື້ເຈົ້າກໍຫາຢູ່ຫາກິນ ຫາໜໍ່ໄມ້ ຂະຫຍັນເດ້ເຈົ້າເດ້. FC ເວົ້າວ່າຂະຫຍັນ ຂະຫຍັນ ຄົນງາມປານນີ້ຂະຫຍັນອີ່ຫຼີເດ້ທຸກຄົນເດ້. ຍິ້ມກໍໜ້າຮັກ ຕາຫວານຕາແພງພີ່ນ້ອງ. ແລ້ວກໍຕອນນີ້ອີ່ພໍ່ກໍບໍ່ສະບາຍຊ້ຳ. ອີ່ພໍ່ບໍ່ສະບາຍບໍ່? ອໍ ບໍ່ໄດ້ໄປກວດຢູ່ໂຮງພະຍາບານບໍ່ນ້ອງ? ບໍ່ມີເງິນ ບໍ່ມີເງິນ. ລາວເປັນໄອອອກເລືອດ ເລືອດອອກ. ເປັນໄອອອກເລືອດ? ແມ່ນ. ເລືອດອອກ? ເລືອດອອກ. ໂອ້ ເລືອດອອກ. ເວລາໄອນີ້ເລືອດອອກເລີຍໃນປາກນີ້? ແມ່ນ. ໂອ້ ເປັນຈັກມື້ແລ້ວນ້ອງ? ສອງມື້ນີ້ແລ້ວ ຕັ້ງແຕ່ລາວເລີ່ມກິນຢາ ອ້າຍບ່າວວົງຊື້ມາ ລາວກິນເອງ ແຕ່ວ່າອີ່ພໍ່ກໍເລີຍຂໍເອົານຳລາວ. ພໍດີ ບ່າວວົງກໍເລີຍແບ່ງເອົາ ແບ່ງເອົາ. ພໍດີພໍກິນບາດນີ້ເປັນຈັ່ງໃດ? ກິນແລ້ວ ໄອແລ້ວເປັນເລືອດ? ໄອແລ້ວເປັນເລືອດ. ອອກເລືອດເລີຍ? ອອກເລືອດເລີຍ ສອງມື້ນີ້ແຫຼະ. ສະແດງວ່າບໍ່ຖືກເນາະ. ກໍຄືບ່າວວົງ ບ່າວວົງກໍເຄີຍກິນບໍ່? ລາວກໍເຄີຍກິນຢູ່ ລາວຊື້ມາກິນເອງ. ໂດຍ ແຕ່ວ່າອີ່ພໍ່ກໍ ອີ່ພໍ່ກໍຂໍເນາະ. ແມ່ນ. ແບບຊົນນະບົດບ້ານເຮົາ ເຫັນໝູ່ບໍ່ສະບາຍກໍແບ່ງເນາະ. ໂອ້ ທຸກຄົນຮັກແພງກັນ. ຕອນນີ້ກໍຄືອີ່ພໍ່ຂອງນ້ອງກໍບໍ່ສະບາຍ. ໂອ້ຍ ມາເມື່ອໃດທຸກຄົນເດ້. ຕາໄວ້ຝົນຕົກ. ເບິ່ງ ຜູ້ບ່າວມານອນຫ້ອງຜູ້ສາວ ເບິ່ງນັ້ນນະ ເຫັນບໍ່? ຜ້າຫົ່ມຜູ້ສາວ ກໍຄື ຄັນ FC ເວົ້າວ່າ ເປັນຫຍັງເຂດຊົນນະບົດຜູ້ບ່າວຈຶ່ງມານອນໄດ້ຫ້ອງນອນສາວໂສດ ກໍຄືແບບນີ້ທຸກຄົນ ປະເພນີບ້ານເຮົາ ເວລາເຮົາຂຶ້ນຫຼິ້ນຂຶ້ນແອ່ນສາວລາວ ເຮົາກໍຕ້ອງນອນແບບນີ້ແຫຼະທຸກຄົນເດ້ ແບບເຮົານອນນຳກັນບໍ່ໄດ້ ຄັນສົມມຸດວ່າຜູ້ຊາຍນອນກໍຄືຜູ້ຍິງລຸກເນາະ ອໍ ຄັນຜູ້ຍິງນອນກໍຄືຜູ້ຊາຍລຸກ ອໍ ທຸກຄົນເດ້ ນອນລຽນຄືບໍ່ໄດ້ເດີ້ພີ່ນ້ອງ ປະເພນີບ້ານເຮົາເດີ້ທຸກຄົນ ນອນນຳກັນເບິ່ງນະລູກ. ສະບາຍດີແມ່ເຖົ້າ ສະບາຍດີ ຫາກະມາແຕ່ໃສນີ້? ມາອາບນ້ຳ ມາອາບນ້ຳ ມາອຳເປີເດີ ເອີ ເປັນຈັ່ງໃດລູກສາວແມ່ເຖົ້າ ມາມື້ນີ້ ມີແຟນແລ້ວບໍ່? ຮະ? ມີແລ້ວບໍ່ແມ່ເຖົ້າ? ລູກສາວເຈົ້າ ມີຜູ້ບ່າວແລ້ວບໍ່? ເນົ່າກະດັງ ເນົ່າກະດັງ ໂອ້ຍ ອັນນີ້ຄືແມ່ສາວໂທທຸກຄົນ ເບິ່ງສານຂອງນ້ອງນີ້ນ້ອຍໆດີເດ້ທຸກຄົນເດ້ ຄັນເຮົາໜັກ 60 ໂລ ໜ້າຊິຫັກເດ້ພີ່ນ້ອງ ຊົນນະບົດບ້ານເຮົານີ້ ສ່ວນຫຼາຍຢູ່ເຮືອນຢູ່ຊານນີ້ ເຮັດເຮືອນເຮັດຊານຕ້ອງເຮັດສານໄປນຳເດ້ທຸກຄົນ ເອົາໄວ້ໝໍ້ ເອົາໄວ້ນ້ຳ ເຫັນບໍ່? ອັນນີ້ຄືແມ່ເພິ່ນກຳລັງຊິເຮັດກິນ ອັນນີ້ບ່ອນເຂົາເຈົ້າເຮັດກິນ ຕ້ອງເຮັດແບບນີ້ເດ້ທຸກຄົນ ປະເພນີຮີດ 12 ຄອງ 14 ຊຸມເຜົ່າມົ້ງກອງ ອັນນີ້ໝາກນ້ຳເຕົ້າ ເຂົາເຈົ້າກໍມາຢັ່ງໄວ້ໃຫ້ມັນແຫ້ງ ແລ້ວກໍຮອດລະດູໜ້າແລ້ງ ເຂົາເຈົ້າກໍມາຫາໃສ່ນ້ຳ ຫຼືວ່າມາຕັກນ້ຳກິນເນາະທຸກຄົນ ຊົນນະບົດບ້ານເຮົາ ບໍ່ກໍປະມານສ່ຳນີ້ລະພີ່ນ້ອງເອີຍ ເຮືອນຊານບ້ານຊ່ອງບ້ານເຮົາ ເບິ່ງ ສ່ວນຫຼາຍກໍຄືເຂົາເຈົ້າມັກເອົາໄວ້ຢູ່ນີ້ເດ້ ເຫັນບໍ່? ອັນນີ້ບ່ອນເຮົາເຮັດກິນ ຢູ່ເທິງເຮົາສຳລັບເອົາໄວ້ກໍໂຕະ ຖ້ວຍຫຍັງຕ່າງໆ ທຸກຄົນ ຕ້ອງມາເຮັດໄວ້ທຸກຄົນ ຕົ້ມນ້ຳແມ່ນບໍ່ເຖົ້າ? ນ້ຳກິນບໍ່ນີ້ບໍ່? ນ້ຳກິນ ໂອ້ ໃກ້ຊິຮອດໜ້າໜາວແລ້ວແມ່ເຖົ້າເນາະ ເວລາ ໂອ້ ພໍ່ເຖົ້າເປັນໄຂ້ບໍ່ສະບາຍ ໂອ້ ທຸກຄົນເອີຍ ອີ່ພໍ່ຂອງສາວໂທກໍບໍ່ສະບາຍອີກ ມາມື້ນີ້ເດີພີ່ນ້ອງ ເຫັນແລ້ວກໍສົງສານອີ່ແມ່ເພິ່ນ ຢູ່ເຮືອນນີ້ມີແຕ່ຜູ້ຍິງ ຜູ້ຊາຍບໍ່ມີເລີຍ ລູກຊາຍເພິ່ນເອົາເມຍກໍລ່ອງປະອີ່ພໍ່ອີ່ແມ່ ເຂດຊົນນະບົດບ້ານເຮົາຊົນເຜົ່າບຣູກໍຄືແບບນີ້ເດີທຸກຄົນ ຄັກເນາະແມ່ເຖົ້າເນາະ ແມ່ພອຍເຈົ້າເນາະ ຊື້ລາຄາແພງບໍ່ແມ່ເຖົ້າ ອັນນີ້ບໍ່? ຕະເອດ ຕະເອດ ເພິ່ນວ່າເຮັດເອງທຸກຄົນ ປັດກວາດເຮືອນຊານ ເວລາແຂກມາຢ້ຽມມາຢາມ ດົນແລ້ວບໍ່ໄດ້ໄປຢ້ຽມໄປຢາມທຸກຄົນ ເຮືອນສາວໂທປະມານສ່ຳນີ້ເດ້ພີ່ນ້ອງ ເຫັນບໍ່? ເຮັດຫຍັງນີ້ແມ່ເຖົ້າ? ຕຳໝາກບົກ ອໍ ຊິຂາຍບໍ່? ຂາຍ ໂລໜຶ່ງເທົ່າໃດແມ່ເຖົ້າ? 13 13,000 ກີບ ໂອ້ ມື້ໜຶ່ງນີ້ໄດ້ຈັກໂລ? 2 ໂລ 2 ໂລ ໂອ້ ມື້ໜຶ່ງໄດ້ແຕ່ 30,000 ກີບເນາະ ຄັນມີໝາກກະບົກທຸກຄົນເອີຍ ອັນນີ້ຄືພໍໄດ້ຊື້ເກືອຊື້ແປ້ງນົວຫາໝາກກະບົກພີ່ນ້ອງເອີຍ ໂອ້ຍ ພີ່ນ້ອງ ຫາເງິນຫາຄຳ ອັນນີ້ຄືແມ່ສາວໂທເດ້ພີ່ນ້ອງ ເມື່ອຍຫຼາຍເນາະແມ່ເຖົ້າເນາະ ຫຼັງຈາກຫາແຕ່ປ່າແຕ່ດອງກໍຄືຮອດເຮືອນຮອດຊານກໍຄືເອົາແບບນີ້ເດີທຸກຄົນ ແລ້ວກໍຈຶ່ງໃຫ້ຊາວຫວຽດນາມຊື້ໄດ້ເດ້ພີ່ນ້ອງເອີຍ. ນີ້ທຸກຄົນ ອັນນີ້ໜ້າຈະຮອດປະມານ 2 ໂລທຸກຄົນ ເຫັນບໍ່? ໝົດມື້ໄປຫາໄດ້ແຕ່ 2 ໂລ ໄດ້ແຕ່ສ່ຳນີ້ທຸກຄົນເອີຍ ໝາກກະບົກ ອັນນີ້ໂລ 12,000 ກີບ ໂອ້ຍ ເພື່ອຊິໄດ້ເງິນກໍບໍ່ແມ່ນເລື່ອງງ່າຍໆ ພີ່ນ້ອງ ຊົນນະບົດບ້ານເຮົາເດ້ທຸກຄົນເອີຍ ເຫັນບໍ່? ສະບາຍດີສາວໂທ. ໂດຍ ສະບາຍດີ. ເຈົ້າຊິເຮັດຫຍັງນະ? ຕົ້ມໝີ່. ຕົ້ມໝີ່. ສາວໂທຊິກິນເຂົ້າເດີທຸກຄົນເດີ. ຕອນນີ້ເຮົາຍັງຢູ່ທີ່ເຮືອນສາວໂທຄືເກົ່າທຸກຄົນ. ຕໍ່ຈາກຄລິບວິດີໂອກ່ອນນະ ມາເບິ່ງກິດຈະກຳສາວໂທຊິຕຳໝີ່. ເຮັດຫຍັງອີ່ເມ ເຮັດຫຍັງ? ບໍ່ເຂົ້າໃຈປານໃດເດີທຸກຄົນເດີ. ຕອກພາສາບຣູໃສ່ນີ້ລຽບຮ້ອຍ. ຕາໂດໄມ? ຕອກງານ. ອັນນີ້ ລ້າງຖ້ວຍແລ້ວວະ. ຈະຕຳດິບນະບໍ່? ຢ່າຄິດວ່າຈະຕຳໝີ່ດິບນະບໍ່? ຕຳໝີ່ບໍ່ ສາວໂຕ? ສາວໃສ່ຫຍັງແດ່? ບໍ່ມີຫຍັງເລີຍ. ບໍ່ມີຫຍັງເລີຍ. ບໍ່ໄດ້ໃສ່ໃຈນຳບໍ່? ໃສ່ຮອຍຍິ້ມລາວ ຍິ້ມໃສ່ວ່າງາມໆນະຮະ. ໂອ້ ໄດ້ຕຳໝີ່ເນາະ ຄັ້ງແລກໄດ້ກິນຝີມືສາວໂທເດີທຸກຄົນ. ແຕ່ວ່າບໍ່ມີໝາກນາວ. ບໍ່ມີໝາກນາວ ບໍ່ມີໝາກເລັ່ນ ບໍ່ມີນ້ຳຕານ ບໍ່ມີປາແດກ. ໂອ້ ເອົາ ເອົາ ສູດແບບບ້ານໆ ເດີທຸກຄົນ. ໝາກນາວອັນອ້າຍອອກເລີຍແຕ່ຖົງ ຕະກີ້ມີຕິດຖົງສອງໜ່ວຍ ໝາກນາວ ເອົາ ອອກແລ້ວ. ໜ້າຈະສົ້ມກວ່າເນາະ ໝາກນາວສອງໜ່ວຍເນາະ. ບໍ່ ໝາກນາວເອົາມາແຕ່ພຸ້ນໃດ ແຕ່ໃດ ເອົາມາແຕ່ພຸ້ນວ່າ ອອກແລ້ວແຕ່ຖົງນະ. ອໍ ອອກໃຫ້ເມຍແລ້ວມື້ນີ້ ອອກໃຫ້ລູກກິນ ລູກຢາກກິນສົ້ມ ລູກໄຫ້ຢາກກິນແລ້ວ ອອກໃຫ້ລູກກິນຈ້ະ. ພໍດີແລ້ວ ຢ່າໃສ່ຫຼາຍ. ໝາກນາວໜ່ວຍໃຫຍ່ໆ ແມ່ນໝາກນາວໝາກເວີເຂົາເອີ້ນນະ. ມັນສົ້ມເນາະ. ມີ ແຕ່ວ່າບໍ່ມີປາແດກ ມີປາແດກ. ໂອ້ ຂະເຍົາແຮງເດ້ທຸກຄົນເດ້. ພູດໃສ່ຕາໄດ໋. ຂະເຍົາອີກໄໝ? ຍັງບໍ່ນັ້ນ ຂະເຍົາອີກ ຂະເຍົາອີກ ປາແດກນະ ຂະເຍົາອີກ. ເຮັດໄດ້ມັນຖືກຕາໄດ໋. ນະ ໃຫ້ຕາ ຖືກຕາ ມັນຖືກຕາ. ຕະລຽດລະ ຈາວິດລະ ນະຕາ ມັນກົວປາແດກລະ. ເຮັດໄດ໋. ໂອ້ ເນາະ. ເຂົ້າລົງໄປ. ໂອ້ ເກັ່ງເດີທຸກຄົນ ສາວໂທເດີ. ໃສ່ອີກ ໃສ່ໝົດນະ ໃສ່ໝົດເລີຍ ໃສ່ໝົດໂລດ. ລາວງົງຄືກັນ ຢອກລາວ ລາວຫຼຽວເບິ່ງໜ້າລາວ. ຍັງບໍ່ໃສ່ແປ້ງນົວ. ແປ້ງນົວກໍໃສ່ໝົດເລີຍ. ໃສ່ບໍ່ຫຼາຍ ພໍດີແລ້ວ ແປ້ງນົວມັນຫຼາຍເລີຍເດ້. ສາວໂທງົງເດ້ ຢອກລາວວ່າໃຫ້ໃສ່ໝົດເລີຍ ລາວງົງຄືກັນເມື່ອກີ້ນີ້. ສາວໂທບໍ່ເຄີຍເຮັດເດ້ ຄັ້ງແລກແລ້ວບໍ່ ສາວໂທ ຄັ້ງແລກບໍ່? ໂອ້ ຄັ້ງແລກ ຂະໜາດຄັ້ງແລກເດີທຸກຄົນ ໜ້າຈະອະລ່ອຍ. ເຮັດແນວໃດ? ລວດເອົາ. ແນວໃດກໍເຈົ້າເວົ້າກີ້ນີ້ ເຈົ້າໄປເຮືອນຜູ້ບ່າວສອງຄືນ. ບໍ່ແມ່ນ ຂ້ອຍໄປຮູດເຂົ້າຢູ່ບ້ານສະວຶກ ກໍເລີຍແວ່ຕາຍຢູ່ບ້ານ. ເຈົ້າໄປຮູດເຂົ້ານຳຜູ້ບ່າວ. ບໍ່ແມ່ນ. ຮູດເຂົ້າເຮືອນໃຜ? ແລ້ວລະບໍ່ ຈະຮູດເຂົ້າບ້ານສະວຶກນະ? ເຮືອນໃຜເຈົ້າຈະໄປນະ? ເອື້ອຍຂ້ອຍ. ເອື້ອຍເຈົ້າຢູ່ເຮືອນເອື້ອຍ ກໍເລີຍບໍ່ມີຜູ້ລ້ຽງແບ້ ແບ້ຈົນຕາຍ. ອໍ ອັນວ່າເຈົ້າໄປປະແບ້ໄປນຳຜູ້ບ່າວ. ມີແລ້ວຄົນລ້ຽງ ແຕ່ວ່າມັນຊິຕາຍ. ມັນຊິຕາຍ. ບໍ່ແມ່ນແບ້ຄິດຮອດເຈົ້າບໍ່ ຫຼືມັນຂ້າຕົວຕາຍ? ຍັງຈັກໂຕຕອນນີ້ແບ້? ຍັງແຕ່ໂຕດຽວ. ຍັງໂຕດຽວ. ໂຕດຽວ. ໂອ້ ຍັງແຕ່ໂຕແມ່ ລູກຕາຍໄປ. ເຈົ້າຈັບຫຍັງສາວໂທ? ໂອ້ ຄືຈະເລືອກຫຼາຍ. ເອົາໝາກເຜັດບໍ່? ແມ່ນ ຕ່ອຍ. ຕ່ອຍ ຕ່ອຍຄືຫຍັງຕ່ອຍນະ? ເກັບ. ເກັບ ເກັບໝາກເຜັດ. ຕອນນີ້ລໍຖ້ານ້ຳກ່ອນເນາະ ຍັງບໍ່ທັນໄດ້ຮ້ອນທຸກຄົນເລີຍ. ນ້ອງກໍຊິຕຳ ບໍ່ໃຫ້ພົດຫຼາຍນ້ຳນະ ຮ້ອນໆ ພໍໂລດ. ພໍດີແລ້ວສ່ຳນັ້ນ ພົດມັນເປື່ອຍ. ຂ້ອຍເຫັນເຂົາເຮັດໄດ໋ ກໍບໍ່ເຄີຍເຮັດຄືກັນ. ປາ ຂອງດີເດີສາວໂທທຸກຄົນ ເບິ່ງຫາ ຈັບເອົາເລີຍ. ບໍ່ຫັກ ບໍ່ຫັກເຄິ່ງ ຫັກເຄິ່ງມີນະ. ພໍ ຕີລົງໄປ ຖອກລົງໂລດ. ເກັ່ງເນາະ ຂະໜາດເຈົ້າບໍ່ເຄີຍເຮັດເດ້ ກໍເກັ່ງເລີຍເດ້. ບໍ່ເຄີຍນະ ລາວວ່າໄປຕຳຂາຍຢູ່ບ້ານພໍ່ໄດ້ 990,000 ແມ່ນບໍ່? ໂອ້ ຕຳແຕ່ ຂາຍແຕ່ໝາກຫຸ່ງ. ຂາຍແຕ່ໝາກຫຸ່ງ. ກິນຫຍ້າຢູ່ບ້ານຂ້ອຍ ຂ້ອຍກໍຂາຍກັນ. ປີນີ້ກໍຂາຍບໍ່ສາວໂທ ບຸນກິນຫຍ້າບໍ່? ປີນີ້ບໍ່ຮູ້ຄືກັນ. ຍັງດົນບໍ່ກິນຫຍ້ານີ້? ໃກ້ຊິຮອດແລ້ວເນາະ. ກິນຫຍ້າ ເຈົ້າຊິຂາຍຕຳແມ່ນບໍ່? ໂອ້ຍ ຊິຫາເງິນຢູ່ໃສເດ້ ມາຊື້ຕຳສາວໂທນີ້ເດ້ ບາດນີ້ເດ້. ເອະ ບົງປືດ 5000 10000 ຂຶ້ນໄປ. 5000 ຂຶ້ນໄປ. 5000 ຂຶ້ນໄປ. ແມ່ນ. ຖ້າວ່າເປັນງານບຸນກິນງະຂອງຊົນເຜົ່າມະກອງນີ້ ສາວໂທນີ້ຈະຕຳໝາກຫຸ່ງຂາຍ. ປີນີ້ບໍ່ຮູ້ຄືກັນ ຢ້ານໝູ່ບໍ່ຢາກຂາຍ. ໂອ້ ຂາຍນຳກັນກັບໝູ່ເນາະ. ຄັນອ້າຍຂໍກິນກ່ອນກໍໄດ້ບໍ່? ສາວໂທໃຈດີເດ້. ຄົກທີໜຶ່ງ ອ້າຍຂໍກິນກ່ອນ ຂໍຊີມກ່ອນ. ຊີມກ່ອນກໍບໍ່ ເອີ ຊີມກ່ອນຄົກໜຶ່ງ ລຸກທຶນເລີຍເນາະ ຜູ້ສາວລຸກທຶນເລີຍ. ວ່າຂາຍຕຳນີ້ກຳໄລມັນບໍ່ຫຼາຍນະທຸກຄົນ. ແຕ່ວ່າຜູ້ສາວຂາຍຕຳນີ້ຂາຍເອົາແບບຂາຍເອົາຜູ້ບ່າວເນາະ ຂາຍມ່ວນໆ ຄືແບບຂາຍເອົາຜູ້ບ່າວນະທຸກຄົນ. ແມ່ນບໍ່ສາວໂທ? ຂາຍໃຫ້ຜູ້ບ່າວມາຊື້ ແລ້ວກໍເລືອກເບິ່ງຜູ້ໃດຫຼໍ່ໆ ແລ້ວກໍມັກເລີຍ. ໄປຂາຍປີກາຍຢູ່ບ້ານປໍ ປີນີ້ບໍ່ໄດ້ເຫຼືອເລີຍ ຈົນຊື້ເອົາອີກໝາກຫຸ່ງຢູ່ບ້ານປໍ. ໝາກຫຸ່ງໝົດ. ແມ່ນ ໝາກຫຸ່ງເບິດ ຂາຍເບິດ. ລາວວ່າແຊບ ແຊບ ລາວວ່າຊື້ຕະຫຼອດ. ແຊບນຳຄົນງາມຂາຍໄດ໋ ຄົນງາມຂາຍແຫຼະ ແຊບເຂົາເວົ້າ. ຂໍພຽງແຕ່ເຈົ້າຍິ້ມໃສ່ ເຈົ້າບໍ່ໃສ່ເກືອກໍຍັງແຊບແລ້ວ. ຖ້າບໍ່ໃສ່ເກືອກໍກິນບໍ່ໄດ້. ໄດ້ນະ. ເມື່ອກີ້ນີ້ອ້າຍບອກໃຫ້ເຈົ້າ ສາວໂທ ເມື່ອກີ້ນີ້ອ້າຍບອກໃຫ້ເຈົ້າໃສ່ປາແດກໝົດກັບນະ. ອ້າຍກິນໄດ້ ຄົນງາມເຮັດ. ແຊບແມ່ນບໍ່? ດີບໍ່? ອະລ່ອຍ ລອງໃສ່ເກືອອີກ ໃສ່ໝົດກະປຸກນະ ໃສ່ໝົດເລີຍເກືອນະ. ເອົາຍາແຈ ເອີ ຕາເອີຍ ຕາດອຍໄປເລີຍ. ໃຜ? ເຈົ້າເອີ້ນໃຜ? ຫ້ອງໃຜ? ເອີ້ນເອື້ອຍເຮົາ. ມາຫຍັງຈະໂດຍໄປ? ກິນເຂົ້າກ່ອນຈັ່ງຊິເມືອ. ເອີ ເອີ້ນແຂກບໍ່? ແມ່ນ. ແບບນີ້ເດີທຸກຄົນເດີ ເມືອ ລາວມາກໍມາແຕ່ບ້ານເນາະ ບ້ານປະເລາະ ບ້ານປະເລາະເມືອງເນາະ. ຖ້າມີຄົນຮູ້ຈັກ ຫຼືວ່າເປັນພີ່ນ້ອງກາຍທາງມານີ້ ຮ້ອງກິນເຂົ້າກິນນ້ຳແລ້ວທຸກຄົນ ຮ້ອງໃຫ້ແວ່ເຮືອນແວ່ຊານ ອັນນີ້ຄືປະເພນີຂອງຊົນເຜົ່າມາກອງ ເຄີຍແບບນີ້. ເຖິງວ່າເວລານັ້ນເຮົາບໍ່ໄດ້ກິນເຂົ້າຢູ່ກໍຕາມ ຮ້ອງກິນເຂົ້າໂລດເນາະ ສາວໂທ. ຖ້າເປັນຜູ້ໄທເຮົານີ້ ໃນຈັງຫວະທີ່ວ່າເຮົາກິນເຂົ້າ ແຂກມາຈະຊວນກິນເຂົ້າ. ໂອ້ ແຕ່ວ່າເຂົານີ້ເຮັດແນວອື່ນຢູ່ກໍຕາມນະ ຄັນເຫັນຄົນຮູ້ຈັກມາ ຫຼືວ່າພີ່ນ້ອງມານີ້ ຮ້ອງກິນເຂົ້າໂລດ. ຄັນໄປແຖວບ້ານເຮົາ ເຂົາກໍງົງແຫຼະ ຫຼຽວເຂົ້າໄປບັດຊວນກິນເຂົ້າ ຫຼຽວເຂົ້າໄປບໍ່ເຫັນກິນເຂົ້າ. ເອີ ປະລະເລີຍ ອັນນີ້ເຫຼີ? ຢາກໄດ້ຫຍັງດຽວນີ້ເອົາໂລດ. ໂອ້ ບ່ອນໄຫວເຈົ້າຢູ່ໃນຫັ້ນເນາະ. ຄັກ.